ລຸງ ເຈົ້າມີເງິນເນີ ມີເງິນນະຝາກລູກອີບຸນນຳໄປຊື້ຂອງກິນ. ນ້ອງວ່າຢາກກິນປາໝຶກ. ບໍ່ມີເງິນຕິ? ບໍ່ມີເງິນ. ໂອ້ ຄັນບໍ່ມີເງິນອ້າຍຊິລ້ຽງເດີ ອ້າຍຊິລ້ຽງ. ສາວລີບັກຫຼາຍ ມື້ວານພາໄປຮ້ອງເພງໄດ້ເງິນບັກຫຼາຍ ເອື້ອຍລີລ້ຽງວ່າຊັ້ນ. ເຫັນໃນຄລິບ ເຫັນໃນຄລິບ ໃຫ້ເບິ່ງນະ ໃຫ້ເບິ່ງລະຮ້ອງເພງກັນເນາະ ແລ້ວເຂົາເອົາເງິນມອບນະ. ແລ້ວບອກນ້ອງ ມື້ອື່ນນີ້ໄປນຳກັນ. ມື້ອື່ນໄປນຳກັນ. ໄປຮ້ອງເພງໄດ້ເງິນ. ແລ້ວບຸນຫຼອດ ອ້າຍກໍຈະ ເຮົາໄປນຳ ແລ້ວເວລານ້ອງຮ້ອງເພງ ອ້າຍບຸນຫຼອດຢູ່ນຳອ້າຍເດີ. ບໍ່ໄດ້ຢ້ານເນາະ. ໄປ ຮ້ອງເພງກໍໄດ້ເງິນ ອັນບໍ່ໄດ້ລຳເປັນ. ໂອ້ຍ ໂອ້ຍ ໄປ ບໍ່ຕ້ອງອາຍ. ອັນອ້າຍເຂົານີ້ ເຂົາບອກເຂົາບໍ່ໄດ້ເອົາເງິນເດ້. ແທ້ກໍເນາະ. ຕິກ ອັນລີຄືກັນ ທຳອິດກໍອາຍ ຢູ່ໄປຢູ່ໄປຮ້ອງມັນໄດ້ເງິນແລ້ວ ບໍ່ເຊື່ອອ້າຍ ອ້າຍຄືກັນ ມື້ວານອ້າຍກໍໄດ້ເດ້. ບ່າວບຸນນຳໄດ້ 150,000 ພີ່ນ້ອງເອີຍ. ຮ້ອງສາມເພງ ສ່ວນສາວລີຮ້ອງເພງດຽວໄດ້ຮອດສີ່ຫ້າແສນພຸ້ນ. ກິນປາໝຶກແລ້ວກໍໄປທ່ຽວຕັງນອກຫັ້ນ ແລ້ວກໍກັບມາ. ບໍ່ນີ້ ໄປ ໂອ້ ເຢັນບໍ່? ເຂົ້າກ້ອງນຳເດີ ເຂົ້າກ້ອງນຳເດີ ນີ້ພີ່ນ້ອງເອີຍເນາະ ບໍ່ໄດ້ເອົາໄປຫຼອດເນາະ ບຸນ ທີ່ເພິ່ນມາເຂົ້າກ້ອງເນາະ ເຢັນບໍ່? ສະບາຍດີເດີເນາະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີເດີລຸງມຸກ. ສະບາຍດີ. ສະບາຍດີທ່ານຜູ້ຊົມ ເພາະວ່າຕໍ່ຈາກຄລິບ EP ທີ່ແລ້ວເນາະ ທີ່ເຮົາໄດ້ຍ້າຍເຮືອນແມ່ເຖົ້າແພດເນາະ ບັດນີ້ເຮົາກໍຊິໄດ້ພາກັນໄປຕາມທີ່ລູກເພິ່ນຢາກກິນພີ່ນ້ອງ ເພິ່ນຢາກກິນຫຍັງກໍລູກ? ຢາກກິນເຂົ້າຜັດນີ້ ເຂົ້າຜັດ ສ່ວນສາວຕິກນັ້ນຢາກກິນປາໝຶກກັບສາວລີ ແລ້ວກໍເປັນການອອກຕະຫຼາດພີ່ນ້ອງເນາະ. ຈັ່ງຊີ້ແຫຼະ ການບໍລິຫານເງິນກໍຖືວ່າມອບໃຫ້ທາງສາວລີ ແລ້ວກໍທາງເຂີຍເນາະ ເພາະມື້ນີ້ພວກເຮົາຈະໄດ້ອອກຕະຫຼາດ ຢ່າງທີ່ວ່າແບບເປັນການໃຫຍ່ ເຮົາກໍຊິໄດ້ເອົາລົດໃຫຍ່ໄປ ໄປເປັນຂະບວນຄອບຄົວເລີຍພີ່ນ້ອງເອີຍ. ສ່ວນພໍ່ເຖົ້າຈັນ ແມ່ເຖົ້າແພດ ແມ່ເຖົ້າມີນັ້ນ ຜູ້ໃດມີເງິນກໍຈະໄດ້ເອົາໄປຊື້ໃຫ້ເພິ່ນຕາມທີ່ເພິ່ນຢາກກິນ. ອໍ ອີແພດມີເງິນບໍ່? ມີເງິນ. ໂອ້ ຢ່າ ມີ ມີເງິນແຫຼະ ນະ. ລູກໄປຖາມ ໄປບອກເປັນພາສາລູກເດີວ່າ ເຈົ້າຢາກກິນຫຍັງລະເອົາເງິນມາ ແລ້ວຈະໃຫ້ອີ່ພໍ່ນີ້ໄປຊື້ໃຫ້ ວ່າຊີ້ເດີ. ແລ້ວເຮົາຊິເອົາມາໃຫ້ ເພາະຜູ້ເຈົ້າຜູ້ເຖົ້າບໍ່ໄດ້ອາບນ້ຳ ມັນເໝັນ ເໝັນລະໄປລະໜ້າອາຍເຂົາຊີ້ເດີ. ເຮົາເວົ້າຈັ່ງຊີ້ເອົາເນາະ ເພາະວ່າແຕ່ລະຄົນໄດ້ເງິນ ພີ່ນ້ອງ ບ່າວບຸນນຳໄດ້ປັນເງິນໃຫ້ເນາະ ໃນການທີ່ວ່າທ່ອງທ່ຽວ ແລ້ວກໍບາງທ່ານເພິ່ນມາ ເພິ່ນກໍມອບກັບມືເນາະ. ສະນັ້ນເຮົາກໍຈະເປັນເງິນຂອງໃຜຂອງມັນ ແລ້ວເຮົາກໍຈະໄດ້ໄປຊື້ໃຫ້ເພິ່ນ ພີ່ນ້ອງ ຕາມທີ່ເພິ່ນຕ້ອງການເນາະ. ໄວ້ນຳເພິ່ນກໍຢ້ານຈັ່ງຊີ້ແຫຼະ ແມ່ເຖົ້າແພດມື້ໜຶ່ງວ່າມີເງິນແລ້ວ ປົບໄປຜູ້ດຽວພີ່ນ້ອງ ບາງເທື່ອກໍຢ້ານລົດຢ້ານລາອີ່ຫຍັງຕ່າງເນາະ ຈັ່ງຊັ້ນແຫຼະພີ່ນ້ອງ. ພາບບັນຍາກາດນັ້ນຈະເປັນແບບໃດ ພວກເຮົາເດີນທາງແລ້ວກໍຮັບຊົມໄປພ້ອມກັນແຕ່ລະໄລຍະເນາະທ່ານຜູ້ຊົມເນາະ. ກຽມແລ້ວບໍ່ສາວຕິກ? ກຽມແລ້ວ. ຢ່າ ນ້ອງ ຖາມດູ ຈຸຜູ້ເຖົ້ານະ ຜູ້ໃດມີເງິນແລ້ວຢາກໃຫ້ອອກໄປຊື້ຂອງກິນໃຫ້ນະ ແລ້ວຖາມແມ່ ຝາກໄປເລີຍ ຝາກນຳມັນ ຝາກນຳອ້າຍບຸນນຳກໍໄດ້ ວ່າຊີ້ໄປ. ພວກນ້ອງນີ້ ພວກນ້ອງຮູ້ພາສາ ເວົ້າເປັນພາສາພວກນ້ອງເລີຍ. ເວົ້ານີ້ກໍໄດ້ ໄປ ຂຶ້ນໄປຫາພໍ່ເຖົ້າຈັນກ່ອນ ໄປ ໄປບອກ ເຈົ້າມີເງິນບໍ່ຊີ້ ເຈົ້າມີເງິນເນີ ຄັນມີເງິນແລ້ວຢາກກິນຫຍັງແລ້ວຝາກເງິນມາ ຊິອອກໄປຕະຫຼາດວ່າຊີ້. ແລ້ວກໍແມ່ເຖົ້າແພດອີກເດ້ ລົດສາວມຸກຫັ້ນເພິ່ນກຽມແລ້ວ ເພິ່ນຮູ້ແລ້ວເດ້. ອ້າຍຄູນກໍຢູ່ເທິງ ເຮັດຊະເດີ ໄປຢູ່ມໍ່ໆເນາະ. ລຸງ ເຈົ້າມີເງິນເນີ ມີເງິນລະຝາກລູກອີບຸນນຳໄປຊື້ຂອງກິນ. ຢາກກິນຫຍັງ? ມີບໍ່ເງິນ? ເງິນມີບໍ່? ມີເງິນບໍ່? ເອົາຢໍ ຄຸນເວົ້າລະເຂົ້າໃຈແມ່ ຄັນມີແລ້ວ ຄັນຢາກກິນຫຍັງລະຝາກບອກລູກ ລູກໄປຊື້ໃຫ້. ອ້າຍມີເງິນ ນະ ລະ ເງິນອາຮູ້ ອ້າຍໄປຊື້. ຫຼືວ່າບັດນັ້ນ ເບິ່ງ ຫຼືວ່າບັດນັ້ນໃຫ້ເພິ່ນໄປຊື້ເອງບໍ? ອ້າຍຊິພາເພິ່ນ ເພິ່ນອາບນ້ຳໄດ້ເນາະ ແຕ່ແມ່ນ ຫຼືວ່າເບິ່ງ ເອົາຕ່າງຫາກບໍ? ພໍໄປຊຸດນີ້ມັນຫຼາຍຄົນ ພໍ ພໍແລ້ວ ພໍ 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 ໄດ້ແລ້ວ ບັດນັ້ນລຸຍ ລຸຍພາໄປເດີ ໄດ້ແລ້ວ ໄດ້ແລ້ວເນາະ ບັດນັ້ນຊິພາໄປເອົາ. ແມ່ນແຫຼະ ໄປມື້ນີ້ແມ່ນມີເດັກນ້ອຍເດີເນາະ ມັນຫຼາຍອັນເດ້ ໄປເຖາະຊັ້ນນະ ເອົາໄວ້ກ່ອນເດີ ເອົາເປັນຕໍ່ໄປກ່ອນ ລູກຈຶ່ງພາ ລູກຊິພາອີ່ພໍ່ອອກໄປເລີຍເດີ ນັ້ນໆໆ ໄອ້ຄຸນເນາະ ຖືກລະ ພີ່ນ້ອງເນາະ ເພາະວ່າ ໄວ້ກ່ອນ ໄວ້ກ່ອນ ມັນໄປ ເຮົາແດ່ກັບເດັກນ້ອຍກັບບຸນລອດ. ແມ່ນແຫຼະ ມີເດັກນ້ອຍເດ້ ແລ້ວບັດນັ້ນລູກຊິພາອີ່ພໍ່ໄປ ແລ້ວເນາະ ແລ້ວແມ່ເຖົ້າແພດຫັ້ນໄປຖາມລາວ ແມ່ເຖົ້າແພດຫັ້ນ ຢ້ານເຂົາວ່າດ່າ ໂອ້ຍ ແພດ ເນີ ບໍ່ດ່າຫຼອກ ໄປເວົ້າ ຫຼືວ່າບັດນັ້ນອ້າຍພາເຂົາອອກໄປຊື້ຕ່າງຫາກເອົາເນາະ ໄປ ໄປ ແມ່ນແລ້ວ ແມ່ນແລ້ວເດີ ບັດນັ້ນອ້າຍຊິພາສອງຄົນນັ້ນອອກໄປຊື້ຕ່າງຫາກເອົາ. ນ້ອງກໍໄປດຽວ ນ້ອງກໍໄປຊື້ຄົນດຽວ. ເອີ ນ້ອງຜູ້ເຍີແລ້ວເນາະ ຊ່າງເດ້ເນາະ ເດີ ເຝົ້າເຮືອນຖ້າອ້າຍເດີ ອ້າຍພາເຂົາອອກໄປກິນເຂົ້າມື້ໜຶ່ງ. ເຂົາອອກໄປຕະຫຼາດໄປຊື້ປາດຸກກິນມື້ແລງເນາະ ສ່ວນສາວລີກັບເຂີຍກໍຊິໄປນຳ ຢູ່ນີ້ກໍຊິມີແມ່ເຖົ້າມີ ໂອ້ ບັດນັ້ນຈຶ່ງພາແມ່ເຖົ້າມີ ອັນ ຈຸ ອ້າຍຊິພາຈຸຜູ້ເຖົ້າອອກຕ່າງຫາກເອົາເນາະ. ໂດຍ ເອີ ໄປ ໄປເຊັນ ມີແຕ່ເຮົາໄປ ໄປ ເອີ ແມ່ນລະ ມັນເດັກນ້ອຍເດ້ ຫຼາຍຄົນເດ້ ກຽມເດີ ຕິກ ຜູ້ໃດມີເງິນລະກຽມເດ້ ແລ້ວ ແລ້ວຊິໄດ້ຊິໄປກິນປາໝຶກ. ກິນປາໝຶກແດ່ເອື້ອຍ. ນ້ອງໄປຊື້ຟິນເພີດ ຟິນເພີດ ເອີ ຟິນເພີດ ແລ້ວກໍກັບມາ ມາກິນປາໝຶກ. ເນາະ ອັນນັ້ນເນາະ ໄປ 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 ນ້ອງວ່າຢາກກິນປາໝຶກ. ບໍ່ມີເງິນຕິ? ບໍ່ມີເງິນ. ໂອ້ ຄັນບໍ່ມີເງິນອ້າຍຊິລ້ຽງເດີ ອ້າຍຊິລ້ຽງ ສາວລີບັກຫຼາຍ ມື້ວານພາໄປຮ້ອງເພງໄດ້ບັກເງິນບັກຫຼາຍ ເອື້ອຍລີລ້ຽງວ່າຊັ້ນ ເຫັນໃນຄລິບ ເຫັນໃນຄລິບ ໃຫ້ເບິ່ງນະ ໃຫ້ເບິ່ງລະຮ້ອງເພງກັນ ລະເຂົາເອົາເງິນມອບນະ ແລ້ວບອກນ້ອງ ມື້ອື່ນນີ້ໄປນຳກັນ. ມື້ອື່ນໄປນຳກັນ ໄປຮ້ອງເພງໄດ້ເງິນ ແລ້ວບຸນລອດອ້າຍກໍຊິ ອັນເຮົາໄປນຳ ແລ້ວເວລານ້ອງຮ້ອງເພງ ອ້າຍບຸນລອດຢູ່ນຳອ້າຍເດີ ບໍ່ໄດ້ຢ້ານເນາະ ໄປ ຮ້ອງເພງກໍໄດ້ເງິນ ອັນບໍ່ໄດ້ລຳ ເປັນ ໂອ້ຍ ໂອ້ຍ ໄປ ບໍ່ຕ້ອງອາຍ ອັນອ້າຍເຂົານີ້ ເຂົາບອກເຂົາບໍ່ໄດ້ເອົາເງິນເດ້ ແທ້ກໍເນາະ ຕິກອັນລີຄືກັນ ທຳອິດກໍອາຍ ຢູ່ໄປຢູ່ໄປຮ້ອງມັນໄດ້ເງິນແລ້ວ ບໍ່ເຊື່ອອາຍ ອາຍຄືກັນ ມື້ວານອ້າຍກໍໄດ້ເດ້ ບ່າວບຸນນຳໄດ້ 150,000 ພີ່ນ້ອງເອີຍ ຮ້ອງສາມເພງ ສ່ວນສາວລີຮ້ອງເພງດຽວໄດ້ຮອດສີ່ຫ້າແສນພຸ້ນ. ກິນປາໝຶກແລ້ວກໍໄປທ່ຽວຕັງນອກຫັ້ນ ແລ້ວກໍກັບມາ. ບໍ່ນີ້ ໄປທຳອິດເຮົາໄປຊື້ເຄື່ອງກ່ອນ ແລ້ວກໍ ນ້ອງບໍ່ກິນ. ເອີ ຄັນບໍ່ກິນກໍ ຢາກກິນອີປາກຸ້ງ. ເອີ ກຸ້ງ ໂອ້ ກຸ້ງໄດ້ ໄດ້ ໃສ່ເຂົ້າຜັດຫັ້ນເນາະ ເອີ ໄປ ນັ້ນແຫຼະ ໄປເດີນທາງບັດນີ້. ເອົາໄປເຮັດຫຍັງ? ໄປ ບັດນີ້ ນ້ອງນົກ ສົ່ງເພິ່ນນັ້ນມີເງິນກໍ ເງິນຮ້ອງເພງໄດ້ ເງິນຕິບນະເບິ່ງ ດຽວ ເບິ່ງ ຈົກໃຫ້ເບິ່ງນຳແດ່ ອັນນີ້ເງິນຕິບຮ້ອງເພງເດ້ພີ່ນ້ອງເອີຍ ຕິບ 150,000 ໂອເຄ ແມ່ນລະ ເອີ ເວີຍ ອ້າຍບຸນມີ ລະບໍ່ຢາກລົງ ບໍ່ຢາກລົງເດີ ໄປ ບຸນລອດເຂົາຢູ່ໃນ ບຸນລອດໄປແລ້ວ ສ່ວນແມ່ເຖົ້ານີ້ ບັດນັ້ນອາດຊິພາເຂົາອອກໄປ ໂອ້ ໄດ້ໄປນຳກັນ ໄດ້ໄປນຳກັນ ໄດ້ໄປນຳກັນແນ່ນອນ ອ້າຍບຸນມີຢ້ານບໍ່ໄດ້ໄປ ແມ່ນເນາະ ຕຸກນ້ຳມັນ ຈັກ ອ້າຍບໍ່ຮູ້ນຳກໍ ໂອ້ ສາວລີຕ້ອງເອົາໄປແລ້ວຊັ້ນນະ ຄັນເວົ້າຊັ້ນນີ້ນະ ໄປ ຂຶ້ນລົດ ຂຶ້ນລົດນ້ອງ ຮະ ແມ່ເຖົ້າມີລາວຢູ່ເຮືອນຖ້າເດີ ແລ້ວລູກໄປແລ້ວ ບັດນັ້ນແລ້ວລູກຊິພາ ມີເງິນແລ້ວເອົາໄວ້ ບັດນັ້ນລູກຊິພາຂີ່ລົດອອກໄປຊື້ຕ່າງຫາກເດີ ມື້ນີ້ມັນເດັກນ້ອຍຫຼາຍແດ່ ເຂົາຢາກ ຢູ່ນີ້ຫາເດີ ພີ່ນ້ອງເອີຍ ບໍ່ ອັນນັ້ນແຫຼະ ໃຫ້ເຂົາເຈົ້າໄປເອງ ໄປ ໂອ້ ກະເປົາງາມແທ້ ເປັນຈັ່ງໃດ ຄິດບ່ອນນັ່ງມັນບໍ່? ວ້າຍ ຊິຄິດຫຍັງເກາະ ໃຫ້ອັນນັ້ນຜູ້ຊາຍນັ່ງທາງນີ້ ແລ້ວກໍໃຫ້ສາວລີນັ່ງກາງເນາະ ກໍນັ່ງຂ້າງນຳບຸນລອດ ເພາະເພິ່ນຄິດເລື່ອງຊິນັ່ງ ພີ່ນ້ອງ ຊິນັ່ງເທື່ອໃດຫັ້ນນະ ເພາະອັນມີອັນເຄີຍເດ້ເນາະ ເຄີຍເປັນຜູ້ຊາຍເດ້ ເບິ່ງ ອ້າຍຊິຈັດໃຫ້ ແນ່ ອັນເຄີຍລະນັ່ງເບື້ອງນີ້ເດີ ແລ້ວສາວລີນັ່ງກາງ ແລ້ວສາວຕິກນັ່ງນີ້ ໄປ ນັ້ນນີ້ແຫຼະ ສາວຕິກລາວຄິດ ເອະ ຊິນັ່ງຊະໃດຫັ້ນນະ. ເອົາອັນມາ ເອົາມອງ ມອງ ອັນນັ້ນ ນັ້ນ ນີ້ ມອງ ໝວກ ເອົາໄວ້ທາງນອກກໍໄດ້ເນາະ ເອົາໄວ້ຫັ້ນບັດ ເອົາໄວ້ນີ້ ເອົາ ໄປໃສ? ໄວ້ນີ້ ນີ້ບັດລົງແລ້ວກໍເອົາລົງ ບັດລົງມັນເສຍເວລານີ້ ກຳລັງຊິຂຶ້ນລົງໄປແລ້ວ ນີ້ກໍໄວ້ນີ້ແຫຼະ ເປັນຫຍັງເກາະ ມັນຊິຖ້າກັນດົນ ມັນຮອດເວລາ ພໍຕື່ມຈັກໜ້ອຍກໍຊິມີຄົນມາທ່ຽວນີ້ ເພາະເຮົາຈະໄດ້ບໍ່ ເຂົ້າກັນບໍ່? ແຍກກັນເດີ. ນີ້ແຫຼະພີ່ນ້ອງເອີຍ ບາງເທື່ອມັນກໍຄິດບໍ່ທັນພີ່ນ້ອງເອີຍ ເລື່ອງເຄີຍນີ້ກໍໄດ້ ໄດ້ບໍ່ນ້ອງ? ໄດ້ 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 ນາ ໄດ້ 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 ແອບກັນບໍ່ ມອງໆດອກເນາະ. ໂອ້ ສາວຕິກນີ້ສຸຍນຄວນຕົວເດ້ພີ່ນ້ອງເອີຍ ໂອ້ ເດີ ໂອ້ ສາວຕິກນີ້ສຸດຍອດພີ່ນ້ອງ ສະຫງວນຕົວຂະໜາດເລີຍ ຖ້າບໍ່ແມ່ນຜົວກໍຄືຊິບໍ່ໄດ້ເຕາະແຫຼະພີ່ນ້ອງ ຄີງລາວຂອງເນາະ ດີເດ້ ເປັນໂອກາດດີເນາະ ທີ່ວ່າເລີ່ມໃຫ້ເຂົາເຈົ້າຮູ້ຈັກໃນເມືອງ ເນຍ ອ້າຍບຸນມີວ່າຢ້ານບໍ່ໄດ້ໄປເນາະ ໂອ້ ຢ້ານບໍ່ໄດ້ໄປເນາະ ສະບາຍດີ ເຮັດຈັ່ງໃດ ເອົາດູ ສະບາຍດີ ເອີ ເປັນແລ້ວພີ່ນ້ອງເອີຍ ມາບັດນີ້ອ້າຍເນາະ ບຸນຫຼອດ ສະບາຍດີ ສະບາຍດີ ຢ່າບໍ່ອີ່ພໍ່ໂດ ສະບາຍດີ ເຢ ນີ້ເປັນໝົດແລ້ວ ໂອ້ ເກັ່ງ ເກັ່ງ ດຶງ ຈຶ່ງຈະ ຈຶ່ງ ຈຶ່ງຈະ ຈຶ່ງ ຈຶ່ງ ສົມມຸດ ລອງມາ ເອົາ ສະບາຍດີ ສະບາຍດີ ບໍ່ ບໍ່ ເອົາ ເກັບເດີ ເຮັດສະບາຍດີດີໆ ເຮັດສະບາຍດີ ສະບາຍດີ ຄັນບໍ່ສະບາຍດີ ບໍ່ໃຫ້ໄປນຳກໍ ເອີຍ ຂ້ອຍບໍ່ຮູ້ດອກ ອັນເຈົ້າເວົ້າແມ່ນຫຍັງແບບນີ້ ເຈົ້າວ່າແຫຼະ ຮູ້ແຕ່ ຍາມໃດຊິຫາຂ້ອຍອອກໄປ ໃຊ່ ພວກແມວມີ ພວກແມວມີ ໂອ້ ແມວມີເພິ່ນ ອັນ ເພິ່ນຢູ່ບ້ານ ບໍ່ຫາໄປເທື່ອ ໃສ່ກັບແກ່ເດ ກັບແກ່ໃສ່ ກັບແກ່ ກັບແກ່ເດ ກະໂລກກັບແກ່ເດ ກັບແກ່ໃສ່ ຈະຕາກັບແກ່ນະ ຮະ ກັບແກ່ໃສ່ ໃສ່ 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 ໃສ່ວ່າ ໃສ່ວ່າກັບແກ່ນະ ຮະ ຈ້າ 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 ຈັ່ງຊັ້ນແຫຼະພີ່ນ້ອງເອີຍເນາະ ເພາະວ່າມີ FC ເພິ່ນເນາະ ມີພໍ່ມີແມ່ຫຼາຍທ່ານເພິ່ນ ນາຮັກອ້າຍບຸນມີເພິ່ນວ່າ ສ່ຳກັບສິ່ງເສບຕິດແຫຼະເນາະ ໂດຍສະເພາະແມ່ກິມອຸປະຈັນ ພີ່ນ້ອງເອີຍ ເພິ່ນວ່າ ໂອ້ຍ ຂ້ອຍນີ້ຕິດສິ່ງເສບຕິດກັບພວກເຈົ້າແລ້ວ ໂດຍສະເພາະຄືອ້າຍບຸນມີເດີ ເພິ່ນວ່າເນາະ ໜ້າຮັກຫຼາຍເພິ່ນວ່າ ດຽວນີ້ເລີ່ມຮູ້ສະບາຍດີເດ້ພີ່ນ້ອງ ຄັນເຫັນແນວສະບາຍດີຢູ່ໃສນີ້ ຍົກມືແບບກັບບຸນຫຼອດກໍເປັນຄືກັນລະພີ່ນ້ອງເອີຍ ຈັ່ງຊັ້ນພີ່ນ້ອງ ເດີນທາງ ເຮົາໄປອອກຕະຫຼາດກ່ອນເນາະ ອອກຕະຫຼາດແລ້ວ ແລ້ວກະມາແວ່ນ້ຳປູນກິນເຂົ້າ ກິນເຂົ້າແລ້ວກະນີ້ ເພາະວ່າແຂກມາທ່ຽວຫຼາຍເດ້ພີ່ນ້ອງ ມື້ກີ້ກະ 10 ປາຍກວ່າຄົນເນາະ 10 ປາຍກວ່າຄົນ ແລ້ວກໍມື້ເຊົ້າກໍມາອີກ ມື້ວານຖືວ່າໝົດມື້ເລີຍ ດຽວໄປເບິ່ງທາງພີ່ນ້ອງ ຄັນບໍ່ເຊື່ອນະ ທາງເຫຼື້ອມເລີຍພີ່ນ້ອງເອີຍ ທາງຂຶ້ນນະເນາະ ໂອ້ ສາຍນີ້ເຮົາບໍ່ໄດ້ອອກຊ້ຳເນາະ ສາຍຜູກແຂນມື້ວານນີ້ ເນາະ ດຽວບ່າວບຸນນຳຈະໃຫ້ເບິ່ງເດີ ທາງຂຶ້ນ ຄັນວ່າບໍ່ເຊື່ອພີ່ນ້ອງເອີຍ ມື້ວານນີ້ຖືວ່າຫຼາຍກວ່າໝູ່ເນາະ ມື້ວານນີ້ນ້ອງເນາະ ໂດຍເຈົ້າ ແຕ່ວ່າເຮົາບໍ່ຢູ່ພີ່ນ້ອງເອີຍ ມີແຕ່ສາວຕິກຕິຮັບແຂກວານນີ້ ສາວຕິກທຳໜ້າທີ່ຮັບແຂກມື້ວານນີ້ ລູກສາວມຸກແດ່ ອ້າຍຄູນ ພໍ່ເຖົ້າຈັນ ນີ້ພີ່ນ້ອງ ທາງຂຶ້ນເຮົາ ເບິ່ງເດີ ໂອ້ ນົກກົດປືດພຸ້ນ ນີ້ພີ່ນ້ອງ ນີ້ທາງຂຶ້ນເນາະ ຮອຍລົດຂຶ້ນນະພີ່ນ້ອງ ພຸ້ນນະ ຈົນເຫຼື້ອມເລີຍພີ່ນ້ອງເອີຍ ພຸ້ນ ອັນນີ້ແຫຼະ ມັນສະແດງເຖິງວ່າຄົນຂຶ້ນໆລົງໆຕະຫຼອດເລີຍເນາະ ກໍຖືວ່າໃບໄມ້ນີ້ບໍ່ມີເລີຍພີ່ນ້ອງເອີຍ ກ້ຽງໝົດເລີຍເນາະ ໃບໄມ້ນະ ນີ້ພີ່ນ້ອງເນາະ ຈັ່ງຊີ້ແຫຼະ ຖືວ່າຈຸດເລີ່ມຕົ້ນຂອງເຜົ່າຕົງເຫຼືອງເຮົາພີ່ນ້ອງເອີຍ ໂອ້ ນັ້ນແຫຼະພີ່ນ້ອງເນາະ ຕອນນີ້ພວກເຮົາກໍໄດ້ເດີນທາງມາຮອດຕະຫຼາດກັນແລ້ວພີ່ນ້ອງເອີຍ ເນາະ ຕໍ່ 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 ບ່ອນທີ່ຈະ ໂອ້ ເມົາກັນອີກແລ້ວ ເຈີແນວນີ້ນະ ແມ້ແຕ່ບັນດາ FC ໝົດແຫຼະແນວນີ້ນະ FC ບ້ານນ້ອຍ ເມຍອ້າຍບຸນມີ ໄປລົງບາດນີ້ ເຂົາເຈົ້າບໍ່ເປີດເພງຕິ ມາລອງແຂ່ງດູ ເປີດປະ ໂອ້ ພີ່ນ້ອງເປີດເພງແທ້ເນາະ ຈັ່ງຊັ້ນແຫຼະພີ່ນ້ອງເອີຍ ພົບກັນຕອນຕໍ່ໄປເນາະ ຈະບອກເຂົາເຈົ້າເປີດປິດເພງມື້ໜຶ່ງກ່ອນພີ່ນ້ອງເອີຍ ຕອນນີ້ໄດ້ເດີນທາງມາຮອດຕະຫຼາດແລ້ວ ລູກເຂົ້າມາລູກ ອ້າຍບຸນຫຼອດ ເບິ່ງມືເດີລູກເດີ ໄປ ແຖວຊື້ເຄື່ອງມື້ໜຶ່ງກ່ອນ. ໄປ ເຂົ້າໄປໃນຮ້ານກ່ອນ. ມື້ນີ້ເພິ່ນມາ ເຮົາວ່າ ແຕ່ເຮົາບໍ່ໄດ້ຈຸດເຈົ້າ ເຈົ້າໜີປະເທົ່າເດ້ ມື້ນີ້ເດ້ ມື້ນີ້ເດ້ ໄປຢູ່ພຸ້ນ. ໂອ້ ເພິ່ນກິນຊິ້ນຈຸ່ມ. ເອົາ ຢູ່ດີມີແຮງເດີພໍ່ເດີ ໂຊກດີປີໃໝ່ກັນ. ໄປເນາະ ໄປ ພາກັນເຂົ້າໄປເລີຍ ໄປເລືອກເຄື່ອງ ໄປເຮົານະ. ຢາກໄດ້ເດີກໍເຂົ້າໄປ. ໄປ ໄປເລີຍ ໄປ ໄປລູກ ໄປເລີຍລູກ ລູກ ໄປເລືອກເລີຍ. ຢາກໄດ້ຫຍັງ ຄັນບໍ່ຢາກໄດ້ຫຍັງກໍມີແຕ່ຢາກກິນເຂົ້າກໍໄປກິນເຂົ້າພຸ້ນ. ໄປເນາະ ເຂົ້າໄປເລີຍ ເຂົ້າໄປເລີຍ ໄປ ໄປ ໄປ. ນີ້ ເອລີມີເງິນຫຼາຍກໍ ເອລີຊື້ແພມເພີດໃຫ້ນ້ອງແດ່ຊິ. ໄປລີ ໄປ ເຂົ້າໄປ ນ້ອງໄປເລີຍ ພາກັນເຂົ້າໄປ. ອັນນີ້ກັນເງິນໂອນີ້ນະ ເງິນຢູ່ນີ້ໂອນີ້. ໄປ. ເລືອກເອົາ. ຕອນນີ້ສາວລີກຳລັງເລືອກເບິ່ງອີ່ຫຍັງພີ່ນ້ອງເອີຍ. ສາວຕິກເລືອກ ຢາກໄດ້ໝວກ. ຢາກໄດ້ລິບຜົມນີ້. ໂອ້ ນີ້ເພິ່ນຢາກໄດ້ຕົວນີ້ພີ່ນ້ອງເອີຍ. ເດີ ໂອ້ ເພິ່ນຢາກໄດ້ອັນນີ້. ປັດອອກ. ໂດຍ ນີ້ ປັດອອກເນາະ. ເພິ່ນນີ້ ໂອ້ ເລີ່ມຮູ້ຄວາມງາມແລ້ວເດ້ພີ່ນ້ອງເອີຍ. ຈັກໜ້ອຍອ້າຍໄປນຳຈຸເດັກນ້ອຍມາແລ້ວ ອ້າຍຈະພາໄປເຮັດແຂ້ວຂາວເດີ. ນີ້ພີ່ນ້ອງເອີຍ ເອົາແມ່ລູກ. ຈັກເບິ່ງໄປຖາມເພິ່ນ. ເອົາປານນີ້ເນາະ ປານນີ້ມາໄລ່ ປານນີ້ໄລ່. ລູກ ປານນີ້ເລີຍ. ນີ້ ນີ້ ອັນນີ້ຂອງສາວຕິກພີ່ນ້ອງເອີຍເນາະ ໃສ່ຮົ່ມ. ອັນນີ້ອ້າຍມີເງິນແຕ່ 150,000 ເດີ. ຢູ່ໃນລົດຊ້ຳ. ໄປ ໄປເອົາເງິນໄປ. ອີບຸນມີກໍມີແລ້ວ. ອີບຸນມີກໍໃສ່ເພິ່ນເພີດເນາະ. ເອົາລະ ເລືອກຄືພ້ອມກັນນະ. ເບິ່ງ ຈັບກວດກາເບິ່ງ. ຂອງແທ້ ຂອງແທ້ ອັນນີ້ຂອງແທ້. ນ້ອງຊົງເບິ່ງແກັບມື. ອັນແກັບມື ໂອ້ ມີແຕ່ເລັບ ມີແຕ່ເລັບ. ອັນ ໂດຍ ໂດຍ ເບິ່ງ ນ້ອງຕ້ອງເບິ່ງເດ້ ຕົວໃຫຍ່ເດ້ຈຶ່ງເບິ່ງ. ໂອ້ ບໍ່ໄດ້ ນີ້ຕົວນ້ອຍ ອັນນີ້ຕົວ S. ໂຕ ມັນເບິ່ງໂຕອັນເຂົາຂຽນເອົາ ຂອງ ອັນນີ້ຕ້ອງແມ່ນລະດັບ XL ແຫຼະ. ໂຕນີ້ກໍໄດ້ລະ. ໂຕນີ້ນີ້ ນ້ອງຕ້ອງເບິ່ງອັນບຸນລອດຊ່ຳນີ້ແຫຼະ ຕ້ອງແມ່ນໂຕ L ນີ້ລົງຊະນີ້ເດີ. ນີ້ ເຂົາຢາກໄດ້ພີ່ນ້ອງເອີຍເນາະ. ມີອັນນັ້ນບໍ່? ມີອັນ ແມ່ຄ້າ ມີອັນ ມີຕະເລັບບໍ່? ຍັງອັນໜຶ່ງ. ໂອ້ ພໍດີຍັງອັນໜຶ່ງລີ ນີ້ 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 ນີ້. ໂອ້ ຊອກແທ້ຊອກວ່າເນາະ. ພໍແລ້ວບໍ່ນ້ອງນະ? ພໍແລ້ວ ມີແຕ່ໄປກິນເຂົ້າພຸ້ນເນາະ. ລູກມຸກເດ້ ລູກບໍ່ຢາກຊື້ຫຍັງ ຕື່ມເງິນລູກນະ ບໍ່ຢາກຊື້ຫຍັງລະ ໄປກິນພຸ້ນເນາະ. ເບິ່ງ ລູກມີເງິນເທົ່າໃດ? ລອງເບິ່ງເງິນລູກ ລູກເອົາມານີ້ ໃສ່ເບິ່ງ. ເພິ່ນເສຍໄວ້ພຸ້ນ ຮອບພໍ່ນະ. ໂອ້ ນີ້ພີ່ນ້ອງເອີຍ ນີ້. ເອົ້າ ມື້ນັ້ນ 200,000 ໄປໃສ 200,000 ກໍເລີຍລູກໄດ້ຕັ້ງ 200,000 ມື້ນັ້ນ. ລູກໄປຊື້ເຄື່ອງລະ. ໂອ້ ລູກໄປຊື້ຫຍັງ? ຮະ ເອົາໄວ້ນີ້ ຄັນລູກຢາກໄດ້ຫຍັງລູກກໍຊື້ເລີຍເດີ. ຢາກໄດ້ຂະໜົມລູກຊື້ເອົາໂລດ ເງິນລູກເດີ. ນ້ອງ ເຊັກເລີຍ. ບໍ່ຟ້າວເດີ ເພິ່ນເຊັກບິນກ່ອນວ່າ. ອັນນີ້ ອັນນີ້ ແລ້ວກະ ນ້ອງໄດ້ແຕ່ອັນນີ້ບໍ່? ອັນນີ້ນີ້ ອັນນີ້ຈ່າຍໃຫ້ທາງອັນນັ້ນເດີ ຈ່າຍໃຫ້ທາງອັນບຸນລອດເດີ ເດີ ເດີ. ເອົ້າ ບໍ່ຈ່າຍຊະແລ້ວເນາະ ບໍ່ມີເດ້ ຕິກບໍ່ມີເດ້ເນາະ. ໄດ້ບໍ່? ຕິກມີເນີ ເບິ່ງ ຄັນມີກໍຈ່າຍ ຫຼືວ່າ ໂອ້ ຕິກຊິວ່າຊິໄປຊ່ວຍໆອັນເຂົ້າພຸ້ນຕິເນາະ ໄປເວລາໄປເກັບປາໝຶກພຸ້ນ. ອັນນີ້ເນາະ ອອກກ່ອນກໍໄດ້ອັນດຽວໜຶ່ງເດີ ເອົາອອກຊ່ວຍກັນ ແລ້ວເຮົາໄປ ອໍ ຊັ້ນນ້ອງຈ່າຍນີ້ເລີຍກໍໄດ້ ແລ້ວໄປກິນເຂົ້າແລ້ວອັນສາວຕິກຊິຈ່າຍ ອັນສາວລີຊິຈ່າຍ ເອົາມາເລີຍ. ປາໝຶກກໍກິນນຳເອື້ອຍນີ້. ເອົາມາເລີຍເນາະ ເອົາມາເລີຍ ມາໃສ່ເງິນມາ. ເຮັດສະໄດຕິກ ສະໄດ ຊິໄປຈ່າຍຕອນກິນເຂົ້າ ຫຼືຊິຈ່າຍຢູ່ນີ້? ຈ່າຍຢູ່ນີ້ ເອົາຖ້າໃຜຈ່າຍມັນຕິ. ເອົາອັນຖ້າໄດ້ ເອົາ. ໂອ້ ອັນນີ້ແພງເດ້ນ້ອງ ແພງກໍອັນນີ້ນະ. ເອົານຳບັດວິວລຸ້ນອັນທຳມະດາເອົາ. ອັນໂຕ 25,000 ໂຕນີ້ມັກບໍ່ນ້ອງ? ນີ້ ໂຕນີ້ກໍໄດ້ເນາະ. ເອົາເລືອກເອົາ ເພາະອັນນັ້ນມັນແພງເນາະ 300,000 ປາຍພຸ້ນນະ. ໂອ້ ຕ້ອງໃຫ້ເຂົາເຈົ້າຮູ້ຈັກຮັບຜິດຊອບຂອງໃຜຂອງມັນຊັ້ນນະເນາະ. ດີລະ ນ້ອງໆກໍໄຂ່ເບິ່ງໂອ ນີ້ໄຂ່ດົມເບິ່ງນີ້ ຫອມບໍ່? ເອົາບໍ່? ບໍ່ ຄິວ ເລືອກດູ ໂຕນີ້ດູນ້ອງນີ້. ບໍ່ແມ່ນ ນ້ຳມັນທາຜິວ ຈະເອົາໂຕໃດ? ເອົາແບບນີ້ບໍ່? ດົມເບິ່ງດູ. ອ້າວ ອັນນີ້ແມ່ນນ້ຳມັນທາຜິວເດ້ເນາະ ລອງດົມເບິ່ງດູ. ດີໆ ເອົາ ຈິດົມ ເອົາ ຄິວ ບໍ່ຫອມ. ເອົາ ເອົາ ດົມເບິ່ງອັນນີ້ ລອງດົມດູ ລອງດົມເບິ່ງດູ. ເອົານ້ຳຫອມ ຫຼືວ່າຈະເອົານ້ຳມັນທາຜິວ ຫຼືຈະເອົານ້ຳຫອມສີ ນ້ຳທາຜິວມັນຊິຂາວເນາະ ຈະບໍ່ງາມ. ລອງດົມ ປະຢູ່ພີ້ນະ ປະຢູ່ນີ້ ບໍ່ຫອມ. ເພິ່ນໜ້າຈະບໍ່ເອົາແລ້ວເນາະ. ອັນນັ້ນໄດ້ຫົວ ມັນແບບວ່າຂອງສາວນົກໃສ່ມັນແພງເນາະ. 3 ໂລ 3 ໂລ ຕື່ມໃບໜຶ່ງ ຊິເບິດຈັກ 150,000 355 ເດ້ 150,000 ອອກໄວ້ ອອກໄວ້ ເອົາໃສ່ໄປເນາະ ຊິ ອັນຄ່າ ເສັ້ນດຽວ ຄ່າປາດຸກ. ບໍ່ ອັນເງິນໂຕມື້ວານນີ້ ອ້າຍຝາກໄວ້ນຳນ້ອງເດ້ ເງິນໂຕທີ່ເຂົາມອບຫັ້ນນະ ເອົາໂຕນັ້ນມາຈ່າຍເພິ່ນກ່ອນ ເພາະປາດຸກ. ເອົາຈ່າຍເທື່ອລະບ່ວງ ເອົາ ອັນນີ້ທອນມາໃຫ້ນ້ອງເອົາ. ອັນນີ້ຂອງສາວຕິກ ນີ້ແນ່ ຈົກມາແລ້ວ ມານີ້. ອັນນີ້ເງິນທອນ ເບິ່ງ ອັນຂອງສາວຕິກມີໂຕນີ້ເດີ ມີໂຕນີ້ກໍສອງອັນນີ້. ອັນນີ້ 15 ອັນນີ້ 55 50 ບວກ 15 65 ຂອງສາວຕິກນະ. ເອົາເບິດລະແສນອອກໄປ ເອົາເນາະ ເອົາໄວ້ນີ້ ສາວຕິກ ຂະໜົມ ຈະໄດ້ຂະໜົມ ເອົາຂະໜົມລະ ເອົາຊື້ໃຫ້ລູກເດ້. ບໍ່ ອັນນີ້ຫຼາຍໂພດ. ລະຈິດໃຈມີແຕ່ເລັບຕິ. ໂອ້ ໃຈມີແຕ່ເລັບ ເອົາໂຕນີ້ ໂຕນີ້ກໍໄດ້ລະ ໂຕນີ້ກໍໄດ້ລະ. ໂອ້ ຈະອັນຄ່າປາດຸກ ເນາະ ເອົາໃຫ້ລະ ໄດ້ລະ ລຽບຮ້ອຍແລ້ວ ຮ້ອຍແລ້ວ. ເອົາ ມີແຕ່ເລັບເນາະນີ້ເນາະ ເປັນອ້າຍຕິ. ນີ້ ແນວນັ້ນໂອ້ ນັບຖືແນວນັ້ນໂອ້ ອາຍຸບໍ່ສຳຄັນເນາະ. ເອົາໄປນີ້ນະ ບັດນີ້ຂອງລູກມຸກຈ່າຍແລ້ວເນີ. ຍັງ ຍັງລາວ ບໍ່ລູກ ເອົາເງິນລູກມາຈ່າຍເລີຍລູກ. 20,000 20,000 ເບິ່ງ ເອົາເງິນລູກມາເມື່ອກີ້ນີ້. ໂອ້ ມັນເຊື່ອງ ບັດນັ້ນໃສ່ກະເປົາເນາະ. ເອົາລູກຈັບໄວ້ ນີ້ ອີພໍ່ເຫັນລະ ເບີດຽວ ເບີແດງນີ້. ໂອ້ ໝົດແລ້ວເນາະ ຈົບແລ້ວບໍ່? ຈົບແລ້ວ. ຍັງຂະໜົມ ອັນນີ້ສາວຕິກ ເງິນເຈົ້າຢູ່ພີ້ກໍຍັງຢູ່ ແບ່ງແສນເມື່ອກີ້ຂອງໃຜ? ແບ່ງແສນເມື່ອກີ້ລະໜ້າຈະແມ່ນຂອງ ນີ້ ຂອງສາວຕິກ ຂອງສາວຕິກ. ແມ່ນ ອັນນີ້ເລີຍກໍໄດ້ ເອົາຂຶ້ນເລີຍເນາະ ເອົາຂຶ້ນໄວ້ ເອົາເຕີມອັນໜຶ່ງເນາະ. ອັນນີ້ກໍຂຶ້ນ ໂອ້ ສາວຕິກຊື້ແລ້ວໄດ້ເງິນຫຼາຍຂຶ້ນບໍ່? ເງິນນ້ອງອັນນີ້ນະ ແມ່ນບໍ່? ແມ່ນແຫຼະເນາະ ບ່ອນລະແສນ ເງິນລາວແບ່ງລະແສນ ນ້ອງບ່ອນລະແສນເດ້. ແມ່ນລະ ອີກຫໍ່ໜຶ່ງຂະໜົມອັນນີ້ ບໍ່ ເພິ່ນແຖມໃຫ້ເນາະ ເອົາຕື່ມ ເອົາຕື່ມ. ອັນນີ້ຂອງ ອັນນີ້ເງິນຮ້ອງເພງເມື່ອວານນີ້ເດ້ 150,000 ນີ້ ເອົາໄລ່ຂອງອັນນີ້ຕ່າງຫາກ. ສຳເລັດນີ້ພີ່ນ້ອງເອີຍ ໂອ້ ດີເດ້ ຈ່າຍໃຜຈ່າຍມັນຊະນີ້ເນາະ. ໄດ້ຍິນແຕ່ລົງເຟສລົງລາຍ ສຽງຕູ້ສາວລີຄືວ່າດັງ. ບໍ່ແມ່ນສາວແລ້ວເດ້ເນາະ ນ້ອງລີ ນ້ອງລີເອົາເນາະ ນ້ອງລີ. ນຳເອົາຕຸກມັນ ເອົານ້ຳດື່ມ ວ່າເອົານ້ຳດື່ມຕຸກໜຶ່ງ ບໍ່ໄດ້ເອົາຕຸກມາ ບໍ່ໄດ້ເອົາຕຸກມາຕິ? ບໍ່ໄດ້ ບໍ່ເອົາເທື່ອແຫຼະ ຖ້າເອົາຕຸກມາກ່ອນ ເອົາຕຸກມາກ່ອນ ຄ່ອຍເອົາເນາະ. ນ້ອງ ອັນເປີດອັນນັ້ນແມ່ ຖ້າຊື້ຫຍັງ ເປີດອັນໂຕນັ້ນ ໂອ້ ໂຕເອງບໍ່ມັກເປີດ ໃຫ້ມັນຈະຊື້ ມັນກໍຊິລ່ອນ ຕຸກໜຶ່ງກໍສອງສາມມື້ໝົດ. ລູກບໍ່ຢ້ານ ບໍ່ຢ້ານ ຢ້ານມາອີກແລ້ວ. ໂອ້ຍ ພີ່ນ້ອງເອີຍ ຖືວ່າພີ່ນ້ອງເອີຍເນາະ ກໍຖືວ່າມາຮອດນີ້ເນາະ ການຊື້ເຄື່ອງອີ່ຫຍັງກໍຕ່າງໆ ກໍຖືວ່າສຳເລັດແລ້ວ ກໍອອກມາກິນເຂົ້າກິນນ້ຳ ເຂົາເຈົ້າເປີດເພງພີ່ນ້ອງເອີຍເນາະ ມັນຄືວ່າແຫຼະ. ກະຖ່າຍທຳມັນກະຍາກໃນຍາມບຸນ. ຄົບກັນໝົດແລ້ວບໍ່? ໝົດແລ້ວອ້າຍ. ໂອເຄເນາະ ນີ້ ຈັບແລ້ວນ້ອງ. ຕອນນີ້ອ້າຍບຸນຫຼອດກໍມາຂັບລົດນຳພໍ່ບຸນນຳ. ຢ່າເອົາ ລອງຈັບດູ. ຢືນ ຈັບດູ ຈັບເປັນບໍ່? ຈັບດູ ຢືນ ຢືນດູ. ໂອ້ ໂນ ໂນ ໂນ. ເອົາບິດຜູ້ດຽວດູ ເປັນບໍ່? ເອົາ ເຕີມມາ ຈັບຕື່ມ ຈັບຕື່ມ ຈັບຕື່ມມາ. ຈັບຕື່ມ. ຢືນພຸ້ນນະ. ເອົາໄປເລີຍ. ເຢ ຢືນ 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 ແນ່ ຢືນ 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 ຢືນ. ໂອ້ຍ ເຮີ້ຍ ອ້າຍບຸນແມ່ກໍ ເອົ້າ ມາແທນໜ້າທີ່ຂ້ອຍໄດ້ຈັ່ງໃດ? ພີ່ນ້ອງເອີຍ ເບິ່ງ ຈະໄດ້ຍົກອັນອ້າຍບຸນຫຼອດໄວ້ທາງຫຼັງກ່ອນ ພໍຂັບລົດເດີນທາງຕໍ່ໄປ ພີ່ນ້ອງເອີຍເນາະ. ຈັ່ງຊັ້ນລະພີ່ນ້ອງ ໄປກິນເຂົ້າກິນນ້ຳ ແລ້ວກໍຈຶ່ງກັບກັນ ເພາະວ່າດຽວນີ້ມີແຂກເພິ່ນມາຢ້ຽມຢາມຖາມຂ່າວຢູ່ທາງບ້ານເຮົາແຫຼະ ພີ່ນ້ອງເອີຍເນາະ. ຈັ່ງຊີ້ແຫຼະ ປະບໍ່ໄດ້ ພີ່ນ້ອງເອີຍ ປະໜ້ອຍໜຶ່ງກໍມີຄົນເຂົ້າມາ ພີ່ນ້ອງເອີຍ. ຄືວ່າພວກເຮົາເປີດເປັນແຫຼ່ງທ່ອງທ່ຽວ ເປັນສາທາລະນະເນາະ ມັນຄົນກໍຈະເຂົ້າຕະຫຼອດ ພີ່ນ້ອງເອີຍເນາະ. ຈັ່ງຊັ້ນພົບກັນຕອນຕໍ່ໄປ ພີ່ນ້ອງເອີຍ. ຖືວ່າ ບໍ່ເຕີມເນາະ. ມາຮອດຈຸດນີ້ເຮົາ ໂອ້ ອັດ ອັດ ອ້າຍເດ້ ອ້າຍລົງ ອ້າຍລົງ ອັດ ອັດ ອັດ. ໝໍນີ້ກໍມາຊື້ນ້ຳມັນໃສ່ ອັນນີ້ກໍໃສ່ຈັກປັ່ນໄຟ ພີ່ນ້ອງເອີຍເນາະ. ການບໍລິຫານງານຂອງພວກເຮົາໃນແຕ່ລະມື້ກໍຈະປະມານຈັ່ງຊີ້ແຫຼະ ພີ່ນ້ອງ. ເອົາເທົ່າໃດນ້ອງ? ເອົາເກຍລົງ. ອໍ ລີ ເອົາເງິນແສນໜຶ່ງ ເອົາເງິນແສນໜຶ່ງໃຫ້ອັນນັ້ນແດ່. ເຮຍ ຊື້ເທື່ອໜຶ່ງຍັງບໍ່ຊື້ເຕັມເລີຍ ມັນແລ່ນອອກແລ່ນເຂົ້າມັນຍາກ. ຊື້ເຕັມເລີຍນະ ແສນຫ້າໜຶ່ງ ຊື້ເຕັມເລີຍນະ ແສນຫ້າ. ຊື້ອ້າຍນີ້ນະ ອ້າຍເຄີຍມາຊື້ຕະຫຼອດ. ເອົາຕື່ມ 50 ພັນນ້ອງ 50 ພັນ. ອັນນີ້ເປັນເງິນບໍລິຫານທີ່ວ່າເຮົາບໍລິຫານຈັ່ງຊີ້ນ້ອງເນາະ. ສາວລີຮູ້ໄດ໋ແນ່. ແຕ່ວ່າດຽວນີ້ອັນການເງິນນີ້ມອບໃຫ້ທາງສາວລີ ເພິ່ນເລີ່ມຮູ້ຈ່າຍແລ້ວ ພີ່ນ້ອງເອີຍ. ແຕ່ວ່າທຸກກີບທຸກພັນບ່າວບຸນນຳບໍ່ໄດ້ຈັບ ແຕ່ວ່າບ່າວບຸນນຳຕ້ອງໄດ້ກຳກັບວ່າທຸກຢ່າງ. ມື້ນີ້ກະອັນນີ້ແສນຫ້າ ໄປຊື້ເຄື່ອງມື້ກີ້ກະແສນປາຍ 200,000 ປາຍ ພີ່ນ້ອງເອີຍເນາະ. ຖືວ່າເງິນຍັງເຫຼືອ ເຮົາສະຫຼຸບມື້ວານນີ້ 1,200,000 ເນາະນ້ອງເນາະ ແມ່ນບໍ່? ຕ້ອງໄດ້ສະຫຼຸບ ພີ່ນ້ອງເອີຍເນາະ ສະຫຼຸບລວມແຕ່ລະມື້ແຕ່ລະວັນ ການຊ່ວຍເຫຼືອ ເພາະເຮົາຈະໃຫ້ເຂົາເຈົ້າພະຍາຍາມຮຽນຮູ້ໃນການຊ່ວຍເຫຼືອ ແລ້ວກໍພັດທະນາຕົວເອງ ພີ່ນ້ອງເອີຍ. ບ່າວບຸນນຳໃຫ້ເຂົາເຈົ້າຮູ້ຈັກການພັດທະນາ ແຕ່ບ່າວບຸນນຳບໍ່ແມ່ນວ່າຈະໄປເອົາເງິນເອົາຄຳເຂົາ ພີ່ນ້ອງເອີຍເນາະ. ຜູ້ໃດບໍ່ໄດ້ຢູ່ຈຸດນີ້ບໍ່ຮູ້ ພີ່ນ້ອງເອີຍ ຖືວ່າຕ້ອງໄດ້ກຳກັບທຸກຢ່າງແທ້ເນາະ. ຈັ່ງຊັ້ນບັດນີ້ ໄປກິນເຂົ້າກິນນ້ຳ ໄປນີ້ຕ້ອງໄປພົບ FC ບັກຫຼາຍແຫຼະ ຢູ່ອັນນ້ຳປຸ້ນໃນກຽມເດີ. ໄປຫຼິ້ນນ້ຳປຸ້ນຊິນະ ອ້າຍບໍ່ຕ້ອງຊື້ກິນນະ. ມັນເງິນມັນນ້ອຍໆເນາະ. ໂດຍ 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 ໂດຍ. ເພິ່ນວ່າສາວລີ ໂອ້ ແຕ່ວ່າສາວລີນີ້ເງິນສາວລີອັນຮ້ອງເພງນີ້ຍັງອີກເຕ? ຍັງ ຍັງເດີ. ແລ້ວກະອັນນັ້ນບໍ່ ເພາະວ່າສາວລີເພິ່ນ ໃກ້ອັນນັ້ນ ປິດນົມແດ່ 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 ສາວຕິງ ລອດກິນຕູ້ ບຸນລອດກິນຕູ້ເດີ. ຍັງອ້າຍ ນີ້ 1,000 ບາດນີ້ ເອົາຕົວນີ້ໄປແຕກເຂົາ. ເງິນ 1,000 ບາດ ພີ່ນ້ອງເອີຍ ນີ້ເງິນທີ່ວ່າທີ່ເຮົາໄດ້ລວມແລ້ວຢູ່ໃນ 1,200,000 ເນາະ 1,200,000. ເອົາໄວ້ເດີ. ແຕ່ວ່ານ້ອງຢາກບໍ່? ຢາກປາໝຶກເດີ. ຢາກປາໝຶກ. ຢ່າແຫຼະເນາະ ເພາະວ່າເມຍຢາກເນາະ. ເຮົາຕ້ອງສອນໃຫ້ເຂົາເຈົ້າຮູ້ຈັກວ່າຫາແລ້ວກໍຕ້ອງໄດ້ກິນນະ. ບໍ່ເປັນຫຍັງ ເອົາໄວ້ນ້ອງ. ໂອ້ ເງິນຍັງຫຼາຍເນາະ. ຫຼາຍຢູ່. ເງິນຫຼາຍ ເອົາໄປ 1,000 ບາດອອກມື້ນີ້ນະ. ບໍ່ ຈົ່ງໄວ້ ດຽວເອົາໄປກິນ. ປາດໂທ້ ເປັນດອກອີກເລີຍ. ເອົາເງິນກີບຈ່າຍເນາະ. ອັນນັ້ນເຮົາໄວ້ຊື້ປາດຸກໄວ້ບໍລິຫານ ໄອ້ມອບເງິນໃຫ້ພວກນ້ອງໄດ້ໄວ້. ຕໍ່ໜ້າໄປໜ້າຈະບໍ່ມີກິນນະເຈົ້າ. ແມ່ນໆ ຕໍ່ໜ້າເຮົາບໍ່ມີກິນ ເຮົາກິນໜ້ອຍໜຶ່ງເນາະ ບໍ່ກິນຫຼາຍເນາະ ພໍແຕ່ໄປເຫັນແຂກເນາະ. ໂດຍ. ຈັ່ງຊັ້ນລະພີ່ນ້ອງເອີຍ ເພາະວ່າເຄີຍກະແບບວ່າຢາກປະຢັດເນາະ ບໍ່ ເພື່ອຢາກໄວ້ຊື້ຂອງຢູ່ຂອງກິນ ແຕ່ວ່າສາວລີເພິ່ນສະວ່າຢາກກິນພີ່ນ້ອງເອີຍ. ເອົາເລັກໆນ້ອຍໆ ພໍແຕ່ຕ່າງໄປທ່ຽວເນາະນ້ອງເນາະ. ແມ່ນໆ. ເພາະວ່າໃຫ້ເຂົາເຈົ້າຮູ້ວ່າເຂົາເຈົ້າຫາແລ້ວເຂົາເຈົ້າກະໄດ້ຫັ້ນນະ. ມື້ໜຶ່ງວ່າ ໂອ້ ພາໄປຮ້ອງເພງ ພາກັນໄປງານອີ່ຫຍັງຕ່າງ ໄດ້ເງິນແລ້ວບໍ່ພາກິນຈັກເທື່ອ. ເອົາກິນເທື່ອລະໜ້ອຍ ເພາະວ່າມື້ນີ້ສາວຕິກກັບສາວລີນີ້ຢາກກິນປາໝຶກພີ່ນ້ອງເອີຍເນາະ ຢາກກິນປາໝຶກ ຢາກກິນເຂົ້າ ຍົກກໍວ່າຢາກກິນປາໝຶກ. ສ່ວນລູກສາວມົກນີ້ຢາກກິນເຂົ້າຜັດເນາະ. ມາຢ້ຽມເອົາ ແນ່ ສາວລີເອົາ ເນາະ. ແນ່ ມື້ອື່ນນີ້ໄປຫາຕື່ມເດີ. ໂດຍ. ມື້ອື່ນນີ້ໄປຫາ ໄປຮ້ອງເພງນຳກັນຕື່ມເນາະ. ເພາະວ່າງານໃຫຍ່ເດ້ ມື້ອື່ນງານອັນ ອ້າຍຊື້ຢອງ 3 ປີແລ້ວ ເຈົ້າ 6 ປີເນາະ. ຮູ້ບໍ່ ຄວາມໝາຍຕົວນີ້ຮູ້ບໍ່? ອ້າຍເຄີຍລ້ຽງເຮົາມາຫຼາຍແລ້ວ ແລ້ວມາຕອນນີ້ເຮົາມີໂອກາດຫາເງິນໄດ້ແລ້ວ ເຮົາຕ້ອງລ້ຽງອ້າຍລ້ຽງເອື້ອຍຫັ້ນນາ ຄວາມໝາຍເພິ່ນນະ. ໂດຍໆ ໂອ້ ຂອບໃຈນ້ອງນະ ຂອບໃຈ ຂອບໃຈ. ມື້ເຊົ້ານີ້ເຈົ້າຂຶ້ນໄປພຸ້ນກະຍ່າງມາຫາຂ້ອຍກະນັ່ງຢູ່. ເອີຍ ນົກ ເຮົາໄປກິນປາໝຶກເນາະ. ອາຈານ ໂອ້ ພີ່ນ້ອງ ອັນນີ້ແຫຼະ ຖືວ່າເຂົາເຈົ້າຮູ້ເນາະ ຮູ້ການຕອບແທນບຸນຄຸນ. ເພິ່ນວ່າອ້າຍເພິ່ນລ້ຽງເຮົາມາຫຼາຍແລ້ວ ມາຮອດຕອນນີ້ອ້າຍພາເຮົາມາມີຢູ່ມີກິນແລ້ວ ເພິ່ນກໍຢາກລ້ຽງເຮົາຄືນຫັ້ນນະ. ແຕ່ບ່າວບຸນນຳກໍຊິເບິ່ງໃນຂອບເຂດທີ່ວ່າຈຳກັດ ພີ່ນ້ອງເອີຍເນາະ ບໍ່ແມ່ນວ່າກິນຟຸມເຟືອຍ. ເອົາ ຈັ່ງຊັ້ນແຫຼະພີ່ນ້ອງ ຮອດແລ້ວພີ່ນ້ອງ ນີ້ ເບິ່ງເຮົາຈະເອົາລົດໄວ້ທາງໃດນີ້. ອັນນີ້ແຫຼະພີ່ນ້ອງເອີຍ ເຂດນີ້ນະ ລົດເຕັມເລີຍພີ່ນ້ອງເອີຍ. ເບິ່ງເຮົາໄປແຄມບາງນີ້ເອົາເບາະເນາະ. ຈອດບ່ອນນີ້ເນາະ ມື້ວານນີ້ເນາະ. ຈອດບ່ອນນີ້ພີ່ນ້ອງເອີຍ ຖ້າເບິ່ງເດີ ຈະມີ FC ບໍ່ພີ່ນ້ອງເອີຍ ຈະມີຜູ້ໃດຮູ້ຈັກບໍ່ໃຜເດີ. ລອງເບິ່ງວ່າສາວລີ ສາວຕິກ ບ່າວບຸນນຳຈະເປັນຄົນທີ່ວ່າດັງບໍ່ພີ່ນ້ອງເອີຍ. ເຂົາເປີດເພງເຂົາໃຫ້ ພີ່ນ້ອງເອີຍເນາະ. ໂອ້ ມີເພງເດ້ພີ່ນ້ອງເອີຍ. ເອົາ ເຮົາຈະຖ່າຍ ແຕ່ເຮົາຈະໄດ້ໃຊ້ອັນເພງໃສ່ເອົາເນາະ ເພາະວ່າພີ່ນ້ອງເອີຍ ເພາະວ່າເຂົາເຈົ້າເປີດເພງເນາະ. ນີ້ ອັນນີ້ຄືສະຖານທີ່ທ່ອງທ່ຽວທີ່ໂດ່ງດັງ. ເຮົາມາເບິ່ງວ່າມື້ນີ້ຈະມີທາງ FC ຮູ້ຈັກສາວລີບໍ່ພີ່ນ້ອງເນາະ. ຈັ່ງຊັ້ນພົບກັນຕອນຕໍ່ໄປພີ່ນ້ອງເອີຍ. ຊີວິດເກີດມາ ໂຊກຊະຕາເລືອກເກີດບໍ່ໄດ້ ເປັນຄົນທຸກຈົນແຂນໃຈ ຊ້ຳຍັງອາໄສໄພດົງພົງປ່າ ຊາດນີ້ຕ່ຳຕ້ອຍ ນ້ອຍໃຈໃນວາສະໜາ ໃຜແດ່ຈະມາເມດຕາ ເຫັນຄຸນຄ່າຄົນປ່າເຫຼົ່ານັ້ນ ອາໄສປ່າເຂົາ ພູມລຳເນົາແຫ່ງນີ້ມານານ ກິນເຜືອກມັນເປັນອາຫານ ເພື່ອຊ່ວຍປະທັງຊີວິດວັນໆ ຈະມີໃຜເຫັນ ແສນລຳເຄັນທໍລະມານ ຝົນຕົກຮ່ຳເປື້ອນກາຍໜາວສັ່ນ ຫຼັງຄາບ້ານຮົ່ມໄມ້ເຄືອນ ເອົາແສງເດືອນເປັນເພື່ອນສ່ອງທາງ ຍາມເຫງົາອ້າງວ້າງ ເອົາສຽງນາງສະນີເປັນເພື່ອນ ເອົາໃບຕອງເປັນທີ່ນອນຫ້ອງກາຍເປື້ອນ ເອົານົກກາເປັນເພື່ອນ ເໝືອນເຮົາບໍ່ມີຄວາມໝາຍ ຕ້ອງອົດສູ້ທົນ ເມື່ອເປັນຄົນຊື່ຊ້າເກີນໄປ ນອນດິນແມ່ນກິນຍອດໄມ້ ຈຳໃຈເຮົາຈົນທົນຫິວບໍ່ໄດ້ ວອນຜູ້ໃຈບຸນ ຊ່ວຍເກື້ອກູນຄົນຈົນຍາກໄຮ້ ຂໍພຽງມີຜ້າຫົ່ມກາຍ ແບ່ງປັນໃຫ້ຊາວເຜົ່າຕ້ອງເຫຼືອ. ນີ້ເປັນເພື່ອນ ເອົາໃບຕອງເປັນທີ່ນອນຮອງກາຍເປື້ອນ ເອົານົກກາເປັນເພື່ອນ ເໝືອນເຮົາບໍ່ມີຄວາມໝາຍ ຕ້ອງອົດສູ້ທົນ ເມື່ອເປັນຄົນຊື່ຊ້າເກີນໄປ ນອນດິນແມ່ນກິນຍອດໄມ້ ຈຳໃຈເຮົາຈົນທົນຫິວບໍ່ໄດ້ ວອນຜູ້ໃຈບຸນ ຊ່ວຍເກື້ອກູນຄົນຈົນຍາກໄຮ້ ຂໍພຽງມີຜ້າຫົ່ມກາຍ ແບ່ງປັນໃຫ້ຊາວເຜົ່າຕອງເຫຼືອງ ຂໍພຽງມີຜ້າຫົ່ມກາຍ ແບ່ງປັນໃຫ້ຊາວເຜົ່າຕອງເຫຼືອງ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ ຂອບໃຈແຟນເພງທີ່ຊົມວ່າເກັ່ງອີ່ຫຼີ ຂອບໃຈຄົນດີທີ່ຄອຍເຂົ້າໃຈຄຽງຂ້າງ ຕະຫຼອດເວລາທີ່ຜ່ານມາບໍ່ໄດ້ເຫີນຫ່າງ ອຸປະສັກແມ່ນຍາກຂວາງທາງ ສູ້ເພື່ອຫວັງເສັ້ນທາງຍາວນານ ສ້າງກຸສົນຜົນບຸນດ້ວຍໃຈເຕັມຮ້ອຍ ສະສົມໄວ້ທີລະນ້ອຍ ພອຍໃຫ້ຈິດໃຈຊື່ນບານ ບຸນພະລາ ໄດ້ມາທຳບຸນຮ່ວມທານ ຂອບໃຈໃຫ້ເປັນສະພານບຸນ ເມື່ອທ່ານສົ່ງມາ ບໍ່ລືມພະຄຸນທີ່ເຄີຍເກື້ອກູນຊ່ວຍເຫຼືອ ນ້ຳໃຈຈຸນເຈືອເອື້ອເຟື້ອແບ່ງປັນໃຫ້ມາ ສອງມືພະນົມ ກາບກົ້ມໄຫວ້ວອນເທວາ ສິ່ງສັກສິດທົ່ວໃນໂລກາ ຄຸ້ມຄອງຮັກສາຜູ້ມີນ້ຳໃຈ. ສ້າງກຸສົນຜົນບຸນດ້ວຍໃຈເຕັມຮ້ອຍ ສະສົມໄວ້ທີລະນ້ອຍ ພອຍໃຫ້ຈິດໃຈຊື່ນບານ ບຸນພະລາ ໄດ້ມາທຳບຸນຮ່ວມທານ ຂອບໃຈໃຫ້ເປັນສະພານບຸນ ເມື່ອທ່ານສົ່ງມາ ບໍ່ລືມພະຄຸນທີ່ເຄີຍເກື້ອກູນຊ່ວຍເຫຼືອ ນ້ຳໃຈຈຸນເຈືອເອື້ອເຟື້ອແບ່ງປັນໃຫ້ມາ ສອງມືພະນົມ ກາບກົ້ມໄຫວ້ວອນເທວາ ສິ່ງສັກສິດທົ່ວໃນໂລກາ ຄຸ້ມຄອງຮັກສາຜູ້ມີນ້ຳໃຈ. ສະບາຍດີ ນີ້ FC ມາແລ້ວພີ່ນ້ອງເອີຍ ນີ້ເນາະ ເຢັນບໍ່? ເຢັນບໍ່? ໂອ້ຍ ເຢັນບໍ່? ເຂົ້າກ້ອງນຳເດີ ເຂົ້າກ້ອງນຳເດີ ນີ້ພີ່ນ້ອງເອີຍເນາະ ບໍ່ໄດ້ເອົາໄປຫຼອດເນາະ FC ເນາະ FC ເພິ່ນມາເຂົ້າກ້ອງນຳ ເຢັນບໍ່? ສະບາຍດີເດີເນາະ ພີ່ນ້ອງເອີຍເນາະ ຫຼາຍຄົນ ຫຼາຍຄົນ FC ຂອງບ່າວບຸນນຳເອງເນາະ. ຖືວ່າທ່ານຜູ້ຊົມເນາະ ແລ້ວເຮົາກໍໄດ້ເດີນທາງກັບບ້ານກັນ. ໂອ້ ຂອງກິນເຫຼືອເນາະ ພາກັນກິນອີ່ມບໍ່? ໂອ້ ພີ່ນ້ອງ ຖືກແຕ່ 200,000 ກີບໜຶ່ງ ພີ່ນ້ອງເອີຍ ຖືກຢູ່ 200,000 ຖືກຈັກຮ້ອຍກໍເນາະ ລອງໄລ່ດູ ຮ້ອຍໜຶ່ງ 620,000 ດຽວນີ້ເຂົາໄລ່ນະ 200 ກໍ 120,000 400 ກໍສອງ ຖືກຢູ່ 300 ປາຍບາດເນາະ ປະມານ 300 ປາຍບາດ ພີ່ນ້ອງເອີຍ. ກໍດີໃຈທີ່ນ້ອງລີເພິ່ນຮູ້ຈັກໄດ໋ພີ່ນ້ອງ ຫາເງິນໄດ້ແລ້ວມັນຕ້ອງມາຊອກກິນເດ້ ບໍ່ແມ່ນວ່າຫາກິນແລ້ວຊິບໍ່ມີອັນເກີດຂຶ້ນຫັ້ນນະ. ຄິດວ່າເປັນຜົນດີທີ່ວ່າສາວລີ ໂອ້ ເມື່ອກີ້ນີ້ FC ບໍ່ອຶດເລີຍພີ່ນ້ອງເອີຍເນາະ. ກໍຖືວ່າທາງສາວລີບ່າວໄລ ກໍຖືວ່າເພິ່ນຂໍຖ່າຍຮູບນຳຫຼາຍຄົນເຕີບເດ້ເນາະ. ໂດຍ ພີ່ນ້ອງເອີຍ ຄົນດັງເດ້ ໄປໃສໄປໄກຮູ້ຈັກເດ້ພີ່ນ້ອງເອີຍເນາະ. ດີໃຈນຳນ້ອງນຳນຸ່ງທີ່ວ່າຢູ່ຈຸດນີ້ ຕໍ່ມາຄູ່ຕໍ່ໄປກໍຈະເປັນຄູ່ສາວຕິກແຫຼະ ຄັນໄດ້ເອົາບ່າວນູນຄືນນະ. ເປັນຈັ່ງໃດນ້ອງ ຊິເອົາບໍ່ບ່າວນູນນະ? ບໍ່ເອົາ. ເມື່ອກີ້ເພິ່ນແວ່ເຫັນອັນພໍ່ຮ້າງຂ້າງທາງ ຜົມວ່າ ບໍ່ເອົາພໍ່ຮ້າງ ວ່າບໍ່ເອົາກະຊອກເນື້ອຄູ່ຂອງສາວຕິກຜູ້ທີ່ດີໆເນາະ. ໂອ້ຍ ເປັນຈັ່ງໃດນີ້ນະ ຮະ ແມ່ນຫຍັງ ອີພໍ່ປາກຫຼາຍໜຶ່ງ ວ່າ ຜູ້ບ່າວພໍ່ຮ້າງ ຜູ້ບ່າວພໍ່ຮ້າງ ຜູ້ສາວຂອງພໍ່ຮ້າງ ຜູ້ສາວ ບໍ່ແມ່ນ ຜູ້ສາວກະ ແມ່ຮ້າງ ແມ່ຮ້າງ ແມ່ຮ້າງ. ເອົາ ແນວນັ້ນແຫຼະພີ່ນ້ອງ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບແຄ່ສ່ຳນີ້ກ່ອນ ສອນເຂົາເຈົ້າຮູ້ຈັກສັງຄົມໄປເທື່ອລະກ້າວກັນພີ່ນ້ອງເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.